ສຸດຍອດເລີຍ. ທາງນີ້ບາດນີ້ ໂອ້ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ມາພົບມາພໍ້ກັນກັບເຮົາເນາະ ຍາມເຊົ້າໆ ພີ່ນ້ອງເອີຍເນາະ ຢູ່ທີ່ບ້ານນ້ອງບຸດເນາະ. ພໍດີວ່າມື້ນີ້ຍົກເສົາເຮືອນເນາະ ນ້ອງບຸດ ເລີກງາມຍາມດີ ພີ່ນ້ອງເອີຍເນາະ. ປໍ ໜາວອີ່ຫຼີ ພີ່ນ້ອງເອີຍເນາະ ຄວັນປາກອອກຖ້ວນໆເລີຍ. ປໍໂທ້ ອາກາດສຸດຍອດ ພີ່ນ້ອງເອີຍເນາະ ເຢັນແຮງອີ່ຫຼີ. ຊາວບ້ານເພິ່ນກໍມາຫຼາຍແລ້ວ ພີ່ນ້ອງເອີຍເນາະ ເພິ່ນມາຖ້າ. ເອົາ ໂອເຄ ໄປເບິ່ງໄປຊົມພາບບັນຍາກາດຕອນຍົກເສົາເຮືອນນ້ອງບຸດກັນເລີຍ ພີ່ນ້ອງ. ໂດຍ ເອົາ ພີ່ນ້ອງເອີຍເນາະ ນ້ຳໝອກຕົກແຮງອີ່ຫຼີ. ຊາວບ້ານກໍມາຫຼາຍຢູ່ເດ້ ພີ່ນ້ອງເອີຍເນາະ. ກຳລັງເນາະ ໂອ້ ພ້ອມ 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 ພີ່ນ້ອງເອີຍເນາະ. ຈັດໂລດ ຈັດໂລດ. ພີ່ນ້ອງເອີຍເນາະ ເອົາ ປັງນະ ປັງນະ. ຢຽບຮອດປີ້ງປາແລ້ວ ປີ້ງປາແລ້ວ ເຮຍຊະ. ໂອ້ ປີ້ງປາເຮຍຊະເລີຍ. ໂອ້ ພີ່ນ້ອງເອີຍ ຊາວບ້ານກໍມາຫຼາຍ ຫຼາຍເຕີບພີ່ນ້ອງເອີຍເນາະ ປະມານຫວ່າງ 20 ປາຍພຸ້ນແຫຼະເນາະ. ອາກາດເຢັນດີພີ່ນ້ອງເອີຍເນາະ. ເອົາ ທາງບຸດສະບາ ຕົ້ມນ້ຳກາແຟບໍ່? ອໍ ຕົ້ມນ້ຳກາແຟ. ສະບາຍດີເດີ ຕົ້ມນ້ຳກາແຟ.ອາກາດໜາວເນາະ ໜາວໆ ພີ່ນ້ອງເອີຍ ເຢັນອີ່ຫຼີ ເຢັນຈ່ວຍໆເລີຍ. ໂອ້ ເພິ່ນໃຫ້ຕອກບ່ອນນີ້. ເພາະວ່າຕອກສັ້ນແລ້ວເວລາຍົກຂຶ້ນບໍ່ທັນ. ນັບດ້ວຍສາຍຕາເບິ່ງກ່ອນເດີ 2 4 6 8 10 2 4 6 8 20 2 4 6 8 30 34 35 ຄົນນຳກັນວ່າຕາກ້ອງເນາະ. 30 ຄົນເນາະ 30 ປາຍຄົນ. ເອົາ ອັນນີ້ຊ່ວຍ ອັນນີ້ຊ່ວຍ. ໃຫ້ ໃຫ້ ຍົກ ໃຫ້ ໃຫ້ ເອິບ ເອິບ. ອ້າວ ຂຶ້ນແລ້ວແມ່ ຂຶ້ນ ຂຶ້ນແລ້ວແມ່. ປະມານເຮືອນນ້ອງຕົ້ນກ້າເດ້ ພວກສູງ ດິນລາວມັນບໍ່ພຽງ ທາງນັ້ນມັນຊິສູງ ທາງນັ້ນມັນຊິປະມານພຽງຫົວ. ເປັນດິນເນາະ. ໄປ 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 ມຸມເດີ ເຮືອນກະຕາຕະໂກຢວນ ດິນລາວມັນນ້ອຍ. ໃຫ້ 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 ຍົກ ຍົກ ໃຫ້ ຈື່ເອົາໄດ້ເນາະ ໃຫ້ເລີຍ. ຍົກໜ້ອຍ ຈ່າຍເດີ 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 ຈ່າຍເດີ. ໃຫ້ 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 ເອີ. ພໍລາວກໍບໍ່ໄດ້ຍອມເນາະ ເຈົ້າຂອງເຮືອນລາວ ແນວໜຶ່ງກໍເອົາ ແນວໜຶ່ງກໍເອົາ ເຮັດນຳໝູ່ລາວ. ເອົາຟັງ ເປັນຂ້າງດຽວເດ້ພີ່ນ້ອງ ບໍ່ໄດ້ເອົາຂ້າງຄູ່ ປະຢັດ ປະຢັດໜ້ອຍໜຶ່ງ ແຕ່ວ່າກໍໄດ້ຢູ່ດອກເນາະ. ເຮັດຫຼາຍຢູ່ ຂ້າງດຽວຄືດຽວ. ເສົາຈະໃຫຍ່ກວ່າ ເສົາຈະໃຫຍ່ກວ່າ ເພາະວ່າເອົາໜ້າ 18 ມັນຈັ່ງເຕັມເລີຍ ມັນຈັ່ງບໍ່ງອຍ. ຍົກຂຶ້ນນະ ປາດໂທ້ ພີ່ນ້ອງເອີຍເນາະ ຊ່ຳຊິຢູ່ບາດນີ້ເຮືອນເນາະ ຫຼັງບັກໃຫຍ່ໂລດແລ້ວນີ້ ໄປ ຮອບສອງບາດນີ້. ຕ້ອງໄດ້ຊື້ໄມ້ເພີ່ມອີກ 25 ໂຕ ແລ້ວເພິ່ນວ່າມັນບໍ່ພໍ. ຕ້ອງໄມ້ອັນນີ້ອີກ 25 ໂຕ ເພິ່ນຊອຍໃຫ້ເອງເລີຍ ໄມ້ດຳໆເລີຍພີ່ນ້ອງເອີຍເນາະ. ດຽວຈັ່ງໄລ່ກັນ ເພາະວ່າແມັດລະ 25,000 ເນາະ ແມັດໜຶ່ງ 25 ເສັ້ນ ເທົ່າໃດລະ ດຽວລຸ້ນກັນ. ຄວັນກຸ້ມເລີຍເນາະ. ອໍ ເພິ່ນດັງໄຟຢູ່ນີ້. 30 ຄົນບໍ? ໂອ້ ໂຮມເອງ. ໂອ້ ສາມັກຄີກັນຂະໜາດເລີຍເດ້ພີ່ນ້ອງເອີຍເນາະ. ສຸດຍອດເລີຍ. ໂອ້ ຜິດຂ້າງບໍ່? ໂອ້ຍ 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 ໂອ້ຍບໍ່? ເຮັດຈ່າຍ ເຮັດຈ່າຍ ຈ່າຍກ່ອນບໍ່? ໂອ້ ໃສ່ແມ່ຈ່າຍກ່ອນ. ຊິເອົາຂຶ້ນທາງນີ້ເລີຍບໍ່? ບໍ່ໄດ້ຕິເນາະ. ຕ້ອງ ຄືວ່າແລ້ວເຂົາເຈົ້າຊິຍົກໄປແບບນັ້ນເລີຍເນາະ. ຄ້ຳຂຶ້ນມາເລີຍເນາະ. ດຶງໄປພຸ້ນແລ້ວກໍຍົກໄປເນາະ. ປະມານນີ້ແຫຼະພີ່ນ້ອງເອີຍເນາະ. ຊາວບ້ານເພິ່ນກໍຊ່ອຍກັນເນາະ. ທາງປະຕູ ສະບາຍດີເດີພໍ່ເດີ. ຕື່ນແຕ່ເຊົ້າໆບໍ່? ພີ່ນ້ອງເອີຍເນາະ ມື້ເລີກງາມຍາມດີມື້ນີ້ເນາະ ວັນສຸກເນາະ ຍົກແຫຼະພີ່ນ້ອງເອີຍ ບ້ານໃໝ່ໜອງຫົວເພິ່ນເນາະ. ໂອ້ ທາງນ້ອງຜົວກໍມາແລ້ວພີ່ນ້ອງເອີຍເນາະ. ອາກາດເຢັນໆ ຍາມເຊົ້າ. ເອົາ ສະບາຍດີເດີ. ເປັນໃດ? ຫາກະຕື່ນບໍ່? ຫາກຳລັງ ກິນເຂົ້າແລ້ວບໍ່? ກິນເຂົ້າແລ້ວບໍ່? ຢູ່ເຮືອນ ອາກາດເຢັນເນາະ ຍາມເຊົ້າເນາະ ເຢັນດີເລີຍພີ່ນ້ອງເອີຍ. ຕາໂຕຕາໂພຍ ເນາະ ຫາກະຕື່ນເນາະ ຕື່ນແຕ່ດົນແຫຼະເນາະ ຫາກະສວຍໜ້າແລ້ວລາວກໍມາ ຂີ່ລົດຜ່ານມາເມື່ອກີ້ນີ້ ຄິດວ່າມາຮອດພີ້ແລ້ວ. ຕ້ອງເລີຍ. ໃຊ່ ລຸກໆໆ ເພິ່ນວ່າລຸກໆໆ ແມ່ນບໍ່? ຍັງທັນຢູ່ພີ່ນ້ອງເອີຍເນາະ ມາຊ່ອຍວຽກນຳກັນນີ້ແຫຼະພີ່ນ້ອງເອີຍ ມາຍໍເຂົ້າຍໍຫຍັງນີ້ແຫຼະ. ເນາະ ວ່າປະມານ ພໍລາວວ່າຊິຫາປະມານ 10 ປາຍຄົນ ມາມື້ນີ້ 30 ກັບເຂົ້າມັນຊິພໍຢູ່ ເພິ່ນວ່າຈັ່ງຊື້ລາບມາ 10 ຊຸດ. 10 ຊຸດ ເນາະ ຫຼາຍຄົນຫຼາຍ ເພາະວ່າຖາມຮອດໝູ່ຫຼາຍວ່າ ຕ້ອງແຈ້ງເນາະ ເຜື່ອໄວ້ ຊື້ລາບມາ 10 ຊຸດ ສ່ຳມີຫັ້ນແຫຼະ ເຮັດໄດ້ເນາະ ບັດມາຮອດ ເພາະວ່າຄົນລະຄື ຄົນບັກຫຼາຍພີ່ນ້ອງເອີຍເນາະ. ເອົາ ຮຽບຮ້ອຍບາດນີ້ ໃຫ້ ໃຫ້ ໃຫ້ໄດ້ບາດນີ້ ໃຫ້ປິ່ນໄປນີ້ບໍ່? ໃຫ້ໄປພຸ້ນກ່ອນ ແລ້ວກໍເອົາຍົກຂຶ້ນພຸ້ນກ່ອນເຂົາ ແລ້ວກໍຈຶ່ງຊິມາພີ້ ເຂົາຊິວ່າ ໃຫ້ ເອົາເລີຍ ເລີຍ ຈ່າຍເລີຍ ຈ່າຍພີ້ເລີຍ ຈ່າຍເລີຍ ເອົາເລີຍ. ຈະຕອກຕະປູໃໝ່ ຕອກໄມ້ຈ້າຍໃໝ່. ອ້າວ ພີ່ນ້ອງເອີຍເນາະ ເພາະວ່າຍົກນີ້ ມັນຊິຕິດເສົາ ພີ່ນ້ອງເອີຍ ຕ້ອງ ຖ້າໜ້າໃຫຍ່ກວ່ານີ້ແຮງບໍ່ໄດ້ເວົ້າ ໄມ້ນີ້ແຮງໜັກ ພີ່ນ້ອງເອີຍເນາະ. ໂອ້ ຕະປູທາງນີ້ມັນຊິຖອນແຫຼະ ຕອກຕະປູອີກ ຕອກຕະປູອີກຫວາ ຕະປູມັນຢາກອັນນັ້ນ. ເວລາໃຫ້ເປີດຕະປູລົງຂວາ ເວລາ ຟັງພີ້ພ້ອມບາດນີ້. ຄືບາດ ເອົາ ກຽມ ໜຶ່ງ ສອງ ສາມ ໄປບາດນີ້. ໂອ້ ທາງພໍ່ຕູ້ລາວກໍຢູ່ໃນພຸ້ນແຫຼະພີ່ນ້ອງ. ຊິອອກອີກແລ້ວ ຕອກອີກໂລດຕະປູນະ. ຕະປູມັນຢາກຖອນ. ໂອ້ຍ ຊິຕົກໃສ່ຫົວເລີຍຄັນເນາະ ເພາະວ່າ ແຕ່ບໍ່ຕົກເລີຍເດ້ ຕອກໄມ້ ຫູເຕົາ. ເອົາໃສ່ບ່າລະ ລາວເອົາໃສ່ບ່າລະ ຢູ່ຜູ້ດຽວລາວເລີຍ. ປ່ຽນໃໝ່ ປ່ຽນມຸມຕອກໃໝ່. ເວລາເຮົາງັດແລ້ວມັນກະຖອນ. ຖ້າຄົນໜ້ອຍນີ້ແຮ່ງແບບບໍ່ໄດ້ເວົ້າໄດ້ນີ້ເນາະ ບ່າວບຸນ ແບບວ່າມັນໄມ້ມັນໜັກຢູ່ແລ້ວພີ່ນ້ອງເອີຍ. ຖ້າໜ້າ 18 ນີ້ແຮ່ງບໍ່ໄດ້ເວົ້າ ຍົກແທບຊິແບບເບິດບ້ານພຸ້ນແຫຼະ. ເອົາ ບາດນີ້ ບາຍ ບາຍ. Hi hi ຫຼື bye? Hi hi hi. ໂອ້ ບໍ່ຍົກຂຶ້ນເນາະ ເອິງຕຶງຢູ່ເຮືອນ. Hi hi. ອຶບ ອຶບ ອຶບ. ທາງນັ້ນນະຄົນ ທາງເສົານີ້ຍັງດັນຄາຢູ່. ມັນຕິດຕົ້ນເສົາ. ເອີຍ ຍົກຂຶ້ນເລີຍ. ເອົາເດີ ຍິງຊິເປົາເດີ ຍິງເດີ ຍິງເດີ. ອຶບ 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 ໂອ້ ຕັ້ງໃຈນຳ. ໄດ້ໃຊ້ເຄນແລ້ວຍົກເນາະ ເຄນ ຄະແນນວ່າມັນໜັກ ບໍ່ໄດ້ໃຊ້ດອກຄົນ. ໂອເຄ ປຽກ ປຽກ ສູງຢູ່ເນາະ ສູງເດີ ບາດນີ້ ສູງຢູ່ ສູງຢູ່ ບໍ່ໄດ້ຕ່ຳເດ້ພີ່ນ້ອງ. ເຂົ້າໄປນີ້ວິດຫົວເລີຍ. ຂະໜາດວ່າອ້າຍນີ້ຮັບບັກສູງໆ ຍັງບໍ່ຢາກຊົນບໍ່ແລ້ວ. ໄດ້ຢູ່ ໄດ້ຢູ່ ໄດ້ຢູ່. ມັນຕ້ອງຂຸດ ແມ່ນ ສະດິນລົງມາພີ້ ມອງພີ້. ເອົາ ຍັງງີມສຸດທ້າຍບາດນີ້ ພີ່ນ້ອງເອີຍເນາະ. ເປາະ ໄປ ໄປ ເປາະໃຫ້ເນາະ ໄປ ເປາະ ເປາະ ເປາະໃຫ້ ເປາະ ເປາະໃຫ້ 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 ໄປຍົກ ເປາະ ອໍ ຕ້ອງເປາະຈຸດໃນ ເອີ ມາ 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 ມາຍົກ ມາຍົກ. ຕັນໄດ້ພີ່ນ້ອງ ໄມ້ເນາະ. ເປາະ ເປາະ ເປາະ. ງີມສຸດທ້າຍແຫຼະພີ່ນ້ອງເອີຍ. ສາວ ຈັງ ຈັງ ສາວ ໜາວ ສາວ ເພິ່ນຫ່າງ ຫ່າງອັນນັ້ນແມ່ນຫ່າງຄິດ ແຕ່ວ່າຈິງແລ້ວປິ່ນມາທີ່ເນາະ ມາທີ່ເລີຍ ໄດ້ຍໍຂຶ້ນໄດ້ຈັ່ງສູ້ໄດ້ຄືກັນ. ຍົກສຸດທ້າຍບາດນີ້ພີ່ນ້ອງເອີຍເນາະ ສຸດທ້າຍທ້າຍສຸດແລ້ວ. ໃຫ້ຍົກເລີຍ ໃຫ້ຕີເລີຍ ໄດ້ເລີຍ. ນີ້ເນາະ 08100189. ມາເຮັດໃບທະບຽນເຮືອນໃຫ້ລາວໃໝ່ນີ້. ເອົາ ບາດ ເຮືອນນ້ອງບຸດນີ້ໄຄແຕ່ໃກ້ອັນນີ້ເນາະ ໝ່ອງເສົາໄຟພໍດີເລີຍວ່າ. ເສົາໄຟເນາະ. ພໍດີເລີຍເນາະ. ສູງແລ້ວຕົວນີ້. ວ່າດິນຕ່ຳ ເພາະວ່າດິນໝ່ອງນີ້ມັນຕ່ຳໂຄນຂຶ້ນເນາະ. ເອົາເນາະ ງິມນີ້ກໍງິມສຸດທ້າຍແລ້ວເນາະ. ອ້າວ ຫາຍ ຫາຍ. ທາງນີ້ບາດນີ້. ໂອ້. ອ່ະ ພີ່ນ້ອງເອີຍເນາະ ຕອນນີ້ກໍຍົກຂຶ້ນຮຽບຮ້ອຍ ພີ່ນ້ອງ ກໍມີແຕ່ເນາະ ປັບໃຫ້ມັນທ່ຽງມັນຕົງ ແລ້ວກະປະກອບ ພີ່ນ້ອງເອີຍເນາະ. ເອົາ ປະມານນີ້ແຫຼະພີ່ນ້ອງເນາະ. ເອົາ ຈັ່ງໃດກະຢູ່ດີມີແຮງ ຂອບຄຸນ FC ເບິດສຸທຸກຄົນທີ່ມາຮັບຊົມຄລິບເດີພີ່ນ້ອງເດີເນາະ. ຕອນນີ້ກະຍົກຂຶ້ນແລ້ວແລ້ວ ເຮືອນນ້ອງບຸດສະບາຕາກົມເນາະ ມີແຕ່ຊ່າງເພິ່ນກະຊິປະກອບແຫຼະພີ່ນ້ອງເອີຍເນາະ. ກິນເຂົ້າ ຮັບປະທານອາຫານເນາະ. ດຽວຈັ່ງວ່າກັນໃໝ່ອີກເທື່ອໜຶ່ງເນາະ. ເອົາ ໂອເຄ ສຳລັບຄລິບນີ້ໄປແລ້ວພີ່ນ້ອງ ພໍ້ກັນຄລິບໜ້າເດີ. ຂອບຄຸນຫຼາຍໆເນາະທີ່ຕິດຕາມ. ສະບາຍດີພີ່ນ້ອງ.